າຍດີເນາະ, ມື້ນີ້ເຮົາມາເຂົ້າບົດຮຽນ AI ຕື່ມເນາະ, ກ່ຽວກັບເລື່ອງການເຮັດຮູບ 4x6 ເນາະ, ຮູບ 4x6 ທີ່ເຮົາຈະເອົາໄປໃສ່ໃນພາສປອດ ແລ້ວເປັນຮູບ 4x6 ແນວນີ້ ແລ້ວເຮົາກະພາໂຫຼດຟອມເນາະ ແລ້ວກະພາບອກສະຖານທີ່ ວິທີ ແລ້ວກະການເຮັດປະຕິບັດຕ່າງໆ ເພື່ອເຮົາຈະໄປເຮັດພາສປອດ ເພື່ອຈະໄປທ່ອງທ່ຽວບໍເນາະ ຫຼືວ່າເຮົາຊິໄປທ່ຽວປະເທດເພື່ອນບ້ານນີ້ເນາະ ຫວຽດນາມ ໄທ ຫຼືວ່າປະເທດຕ່າງໆ. ໂຕນີ້ກໍແມ່ນເຮົາໄດ້ໃຊ້ພາສປອດ. ໂອເຄ ໂອເຄ ເລີ່ມຕົ້ນເລີຍເນາະ, ກໍເຂົ້າມາທີ່ Google ຂອງເຮົານີ້ເນາະ ເພື່ອວ່າເຮົາຈະເຮັດ ນຳໃຊ້ AI ເນາະ ເຂົ້າໃນການເຮັດວຽກກັບຍຸກປັດຈຸບັນນີ້ເນາະ. ກໍຄືກ່ອນອື່ນໝົດກໍເຂົ້າມາທີ່ Google ນີ້ກ່ອນເນາະ ປຶບ ແລ້ວໂປຣແກຣມເນາະທີ່ເຮົາໃຊ້ເນາະ ຊຸມື້ນີ້ມັນງ່າຍແລ້ວເນາະ, ບໍ່ຈຳເປັນຕ້ອງເຂົ້າໄປຮ້ານຖ່າຍຮູບ ຫຼືວ່າໄປອັນນີ້ກໍໄດ້ເນາະ, ເຮົາສາມາດເຮັດເອງໄດ້. ເວັບທີ່ເຮົາໃຊ້ນີ້ແມ່ນ Cut Out Pro ເນາະ, Cut Out Pro ປຶບ ໂອເຄ ຕົວນີ້ເນາະ. ໂອເຄ Cut Out Pro ຄລິກໄປເລີຍເນາະ. ໂອເຄ ຫຼັງຈາກທີ່ເຮົາເຂົ້າມາໜ້າເວັບໄຊແລ້ວເນາະ, ມັນຈະມີຫຼາຍອັນທີ່ວ່າໃຫ້ເຮົາໄດ້ເລືອກ ໃຫ້ເຮົາໄດ້ ມີຫຼາຍຟັງຊັນຢູ່ເນາະໃນການເຮັດ, ແຕ່ວ່າຕົວນີ້ເຮົາຈະເຈາະຈົງໄປທີ່ການເຮັດຮູບ 4x6 ເນາະ ເພື່ອຊິເຮັດພາສປອດ. ຕົວນີ້ກ່ອນອື່ນເບິດກໍແມ່ນໄປລັອກອິນກ່ອນເນາະ ເພື່ອວ່າມັນຈະໄດ້ເຮັດວຽກຢ່າງມີປະສິດທິພາບ. ເຮົາເຄີຍໄດ້ເຮັດຢູ່ແລ້ວເນາະ ຕົວນີ້ ກະຈະເຂົ້າຕົວບ່ອນສືບຕໍ່ນີ້ ແລ້ວກະເອົາອີເມວເຂົ້າເລີຍເນາະ, ນຳໃຊ້ອີເມວເລີຍ. ຖ້າວ່າເຮົາໃຊ້ຢູ່ອັນຄອມຂອງເຮົາເອງ ກະຄິດວ່າຄືຊິບໍ່ໄດ້ໃຊ້ຕົວນີ້ເນາະ. ສຳລັບຕົວນີ້ລະແມ່ນມີເຄຣດິດເນາະ, ມີເຄຣດິດໃຫ້. ຖ້າວ່າຜູ້ໃດກົດສະໝັກນຳລິ້ງຂອງອາຈານນີ້ເນາະ, ດຽວຊິອາຈານເຮັດໃຫ້. ຖ້າວ່າກົດລິ້ງນຳຂອງອາຈານນີ້ຈະໄດ້ເຄຣດິດເພີ່ມເນາະ. ຕົວນີ້ແມ່ນເຄຣດິດທີ່ວ່າເຮົາສາມາດນຳໃຊ້ເວັບຕົວນີ້ໄດ້ເນາະ. ຖ້າວ່າຜູ້ໃດກົດນຳອາຈານກໍຈະໄດ້ເພີ່ມອີກ. ປົກກະຕິແລ້ວຈະໄດ້ແຕ່ 5 ອາດຈະໄດ້ 10 ເນາະ 15 ເນາະ. ຕົວນີ້ລອງໄປເບິ່ງຕື່ມ ແລ້ວອາຈານຈະເອົາລິ້ງປະໄວ້ໃຫ້ທາງດ້ານລຸ່ມຂອງຄອມເມັນ. ເຮົາເຂົ້າມາໂປຣດັກຂອງມັນນີ້ເນາະ, ແທັບໂປຣດັກນີ້ເນາະ. ປຶບ ຈາກນັ້ນກະເລື່ອນມາໃສ່ຄຳວ່າ Passport Photo Maker ປຶບ ໂອເຄເນາະ, ເຂົ້າໜ້າຕ່າງນີ້ແລ້ວເນາະ, ມັນຈະເຫັນພຣີວິວຢູ່ບ່ອນນີ້ເນາະ, ພຣີວິວໃນການໃຊ້ ຈະມີທັງຂອງຜູ້ຊາຍ ຜູ້ຍິງ ແລ້ວກະເດັກນ້ອຍເນາະ, ເດັກນ້ອຍນຳ. ແຕ່ວ່າມື້ນີ້ຈະສະແດງໃຫ້ເບິ່ງຢູ່ສອງຕົວຢ່າງ ກໍຄືວ່າຊິໂອເຄແລ້ວເນາະ. ປຶບ ຄລິກເຂົ້າໄປ ອັບໂຫຼດ ໂອເຄ ປຶບ ອັນນີ້ແມ່ນ ດຽວຈະອະທິບາຍຕື່ມເນາະ. ຫຼັງຈາກໂຫຼດ ຫຼັງຈາກທີ່ເຮົາສຳເລັດແລ້ວເບິດແລ້ວ ຮູບແລ້ວຫຍັງເຮົາເນາະ, ແລ້ວກະວ່າເຮົາຊິໄປເຮັດຈັ່ງໃດເນາະ, ຂັ້ນຕອນການເຮັດເສຍເງິນເທົ່າໃດ ແມ່ນເບິ່ງຕື່ມເນາະ. ຕົວນີ້ແມ່ນນັກຮຽນຂອງເຮົານີ້ແຫຼະເນາະ ລະຈະໄດ້ເຮັດຮູບເພື່ອໄປເຮັດພາສປອດເນາະ, ມີຜູ້ຊາຍແລ້ວກະຜູ້ຍິງ. ບໍ່ຈຳເປັນຕ້ອງນຸ່ງເຄື່ອງແບບນີ້ກໍໄດ້ເນາະ, ອາດຈະນຸ່ງເສື້ອຍືດແບບນີ້ກໍໄດ້ເນາະ, ເສື້ອຫຍັງທຳມະດາ, ແຕ່ຂໍໃຫ້ເປັນການຖ່າຍທີ່ວ່າຢູ່ໃນໄລຍະໜ້າສື່ ແລ້ວເຫັນພຽງໜ້າເອິກເນາະ, ເຫັນພຽງໜ້າເອິກນີ້ ມັນຈະເໝາະສົມທີ່ສຸດເນາະ, ແລ້ວກະງ່າຍສຳລັບການໃຊ້ເວັບ AI ນີ້ມາຊ່ວຍ. ຄລິກໂອເຄເຂົ້າໄປ. ໂອເຄເນາະ, ມັນຈະປັອບອັບເນາະ ຫຼືວ່າເດ້ງສິ່ງຮູບຂອງເຮົາທີ່ເຮົາຕ້ອງການນີ້ເນາະ, ມັນຈະເອີ້ນວ່າໄດຄັດເນາະ ຫຼືວ່າຕັດພາບພື້ນຫຼັງອອກກ່ອນ. ຕົວນີ້ແມ່ນ 3.5 ຄູນ 4 ເນາະ, ຕົວນີ້ 3.5 ຄູນ 4 ຕົວນີ້. ສຳລັບ 4 ຄູນ 6 ນີ້ເຮົາກະເລື່ອນຫາຕື່ມເນາະ. ນີ້ ຕົວນີ້ມັນພາສປອດຂອງແຕ່ລະປະເທດນີ້ແຫຼະເນາະ, ເຮົາລຽນເບິ່ງມັນກະຢູ່ໃນນີ້ແຫຼະເນາະ ວ່າເຮົາຈະເອົາບ່ອນໃດ ມັກບ່ອນໃດ. ສ່ວນຫຼາຍລະກະບໍ່ມີຫຍັງຕ່າງກັນເນາະ, ໃກ້ຄຽງກັນທັງເບິດເລີຍເນາະ, ເພາະວ່າເປັນມາດຕະຖານລະດັບໂລກສຳລັບຮູບຂອງພາສປອດ. ສ່ວນໃຫຍ່ແລ້ວອາຈານກະເລືອກຕົວນີ້ແຫຼະ, ເອົາ 3 ຄູນ 4 ກະໄດ້ ແລ້ວເຮົາມາຂະຫຍາຍຕື່ມຕົວນີ້ເນາະ. ຖ້າຜູ້ໃດຢາກໄດ້ 4 ຄູນ 6 ເນາະ ກະແມ່ນຕົວນີ້ຄືກັນເນາະ, ພວກ 4 ຈຸດປາຍນີ້ເນາະ ມາ. ໂອເຄ ເຮົາໄດ້ຊີ້ແລ້ວ, ບາດນີ້ເຮົາຕ້ອງການທີ່ຈະປ່ຽນເນາະ, ປ່ຽນສູດ ເຂົາເອີ້ນປ່ຽນຕົວນີ້ໃຫ້ເປັນຮູບທີ່ທາງກົມກົງສູນຂອງກະຊວງການຕ່າງປະເທດຕ້ອງການເນາະ, ກະແມ່ນປຶບ ຄລິກມາໃສ່ຕົວນີ້. ອັນນີ້ແມ່ນສູດທີ່ເຮົາເລືອກໄດ້ເນາະ, ເປັນສູດມາດຕະຖານ. ຕົວນີ້ມັນໃຊ້ສຳລັບຜູ້ຊາຍເນາະ, ຕົວນີ້ໃຊ້ສຳລັບຜູ້ຍິງ, ຕົວນີ້ໃຊ້ສຳລັບເດັກນ້ອຍ. ອາຈານເລືອກເປັນ ໂອເຄ ເນັກໄທສີຟ້າຊະເນາະ. ລໍຖ້າແປັບໜຶ່ງເນາະ ເດ້ ຄືເດ້ເນາະ ໃກ້ຄຽງ ໃກ້ຄຽງ. ພໍໃຈແລ້ວບໍ່ເນາະ? ຄັນບໍ່ພໍໃຈບໍ ຫຼືວ່າອີ່ຫຍັງກະສາມາດປ່ຽນໄດ້ເນາະ, ມັກສູດດຳ ສູດຟ້າບໍ ຫຼືວ່າອັນນີ້ ເອົາລອງເປັນສີດຳອີກເບິ່ງເນາະ ບາດໜຶ່ງເນາະ ເພື່ອເປັນມາດຕະຖານທີ່ວ່າຄົນມັກໃຊ້. ໂອເຄ ສີດຳກະຄືເນາະ ເທ່ໃນຮູບແບບຂອງຜູ້ຊາຍເນາະ. ປຶບ ຫຼັງຈາກທີ່ເຮົາພໍໃຈແລ້ວເນາະ, ຕົວນີ້ກະພາສປອດຕ້ອງການພື້ນຫຼັງຂາວຢູ່ແລ້ວເນາະ, ຖືວ່າບໍ່ມີຫຍັງຕ້ອງຕົບແຕ່ງຕື່ມເລີຍເນາະ, ມັນໂອເຄແລ້ວສຳລັບການນຳໃຊ້ຮູບໄປເຮັດພາສປອດ. ຫຼັງຈາກນັ້ນກົດ Done ເນາະ, ກົດ Done ປຶບ ໂອເຄ ນີ້ເນາະ ຈາກຮູບ original ເນາະ ຕົວນີ້ເນາະ, ຕົວນີ້ເປັນຮູບ result ເນາະ ກະຄືໂຕທີ່ສຳເລັດແລ້ວ. ເຮົາສາມາດດາວໂຫຼດໄດ້ເລີຍເນາະ, ດາວໂຫຼດ ຄລິກດາວໂຫຼດ ຕົວນີ້ກະໄດ້ເປັນຮູບ HD ເນາະ, ຮູບ HD ແບບຄວາມຄົມຊັດ ຄວາມຫຍັງກະຖືວ່າເປະແລ້ວເນາະ ລະບໍ່ໄດ້ຕົບແຕ່ງຫຍັງຫຼາຍເນາະ, ເພາະວ່າເພິ່ນເອງກະເປັນຄົນເຈົ້າຊູ້ຢູ່ແລ້ວ. ໂອເຄ ດຽວເຮົາຈະໄດ້ມິສເຕີຕົວນີ້ເນາະ ເປັນຮູບຂອງ PNG ເນາະ, ປຶບ ຄລິກເຂົ້າມາ. ໂອເຄ ຫຼັງຈາກນັ້ນກໍ copy ເນາະ ມາໄວ້ທີ່ picture ຂອງເຮົາ. ໂອເຄ ຕົວນີ້ແມ່ນທີໜຶ່ງເນາະ, ຕົວນີ້ແມ່ນທີສອງ. ໂອເຄ ນີ້ທີ່ວ່າເຮົາໄດ້ແລ້ວ. ຫຼັງຈາກນັ້ນລອງເບິ່ງອີກກະໄດ້ເນາະ ທີ່ເປັນຜູ້ຍິງເນາະ, ເປັນຜູ້ຍິງເບິ່ງວ່າຊິເປັນຈັ່ງໃດ. ກະຄືເກົ່າເນາະ ດາວໂຫຼດ ຫຼືວ່າຢາກມາເຂົ້າໂຕ product ນີ້ກະໄດ້ເນາະ, ກົດໃສ່ product ກົດໃສ່ product ປຶບ ຈາກນັ້ນກະມາຄລິກໃສ່ Passport Photo Maker ແລ້ວມາອັບໂຫຼດຮູບຂອງເຮົາໃສ່. ໂອເຄ ເລືອກເອົາຮູບເນາະ, ແລ້ວຈາກນັ້ນມາຄລິກ Open. ຕອນນີ້ແມ່ນໄດ້ຄັດເນາະ ຫຼືວ່າຕັດຮູບພື້ນຫຼັງອອກ. ໂອເຄ ນີ້ ຈະຕັດພື້ນຫຼັງອອກ ແລ້ວກະມີການປັບໜ້ອຍໜຶ່ງເນາະ, ແຕ່ວ່າທຸກໆໂຄງສ້າງເນາະ ກະຍັງຢູ່ເນາະ. ຄວາມລະອຽດຕົວນີ້ເຮົາສາມາດໄປປັບຕື່ມໄດ້ເນາະ ຫຼືວ່າບໍ່ປັບກະໄດ້ເນາະ, ສາມາດນຳໃຊ້ໄດ້ເລີຍ. ໂອເຄ ສຳລັບສູດຂອງຜູ້ຍິງເນາະ ແມ່ນເຮົາຕ້ອງເລືອກມາໃສ່ຢູ່ບ່ອນສູດນີ້ເນາະ, ບ່ອນຊຸດເຄື່ອງ ປຶບ ຄລິກໃສ່ ແລ້ວເລືອກໃສ່ວ່າ Women ເນາະ. ໂອເຄເນາະ, ບາດນີ້ເຮົາກະຈະໄດ້ຊຸດເນາະ ຫຼືວ່າຮູບແບບຂອງຜູ້ຍິງ ຫຼືວ່າທ່ານຍິງເນາະ, ຊິເປັນນ້ອງໆນັກຮຽນ ຫຼືວ່າຊິເປັນພະນັກງານເນາະ, ອັນໃດກະສາມາດເລືອກເອົາໄດ້ຕາມທີ່ຄວາມເໝາະສົມ ແລະ ເຮົາຢາກໄດ້ໄປຕິດເນາະ. ໂຕນີ້ສ່ວນໃຫຍ່ກະຊິແມ່ນສອງອັນນີ້ແຫຼະເນາະ, ສອງອັນນີ້ທີ່ວ່າໄດ້ນຳໃຊ້ເລື້ອຍໆ. ອາຈານເລືອກເອົາໂຕທີໜຶ່ງເນາະ. ອເຄ ນີ້ເນາະ ກະຖືວ່າບໍ່ມີຫຍັງແຕກຕ່າງເລີຍເນາະ. ຖ້າວ່າຢາກໄປປັບຕື່ມ ຢາກໄປຫຍັງຕື່ມເນາະ ເຮົາສາມາດໄປ enhance ເນາະ enhance ປັບໃຫ້ໃສຂຶ້ນ ໃຫ້ຂາວຂຶ້ນ ໃຫ້ຄົມຊັດຂຶ້ນຕື່ມອີກໄດ້ເນາະ. ໂຕນີ້ສຳລັບຮູບເນາະ ແມ່ນບໍ່ມີບັນຫາ. ສຳຄັນລະແມ່ນເຮົາສາມາດນຳໃຊ້ໃຫ້ເອົາໄປເຮັດວຽກທາງລັດຖະການໄດ້ເນາະ. ກົດ done ເນາະ ກົດ done. ໂອເຄ ເຮົາຈະໄດ້ຮູບເນາະ ຈາກ original ມາ result ເນາະ ຜົນໂຕນີ້ ຖືວ່າໂອເຄເນາະ ໃຊ້ໄດ້ ເອົາໄປເລີຍເນາະ. ສຳລັບຊົ່ວໂມງເລັ່ງດ່ວນ ລະເຮົາຢາກເອົາໄປປຣິ້ນບໍ່ ຫຼືວ່າເອົາຫຍັງ ກະສາມາດກັອບປີ້ຮູບໂຕນີ້ໄປໃສ່ໃຫ້ຮ້ານປຣິ້ນໃຫ້ເຮົາໄດ້ເລີຍເນາະ ບໍ່ຈຳເປັນຕ້ອງໄປຖ່າຍອີກ. ໂອເຄ ຫຼັງຈາກອາຈານກົດດາວໂຫຼດເນາະ ເຮົາກະມາເອົາຮູບ ຄລິກກັອບປີ້ ປຶບເນາະ. ອາຈານເຮັດແນວນີ້ກໍເພື່ອວ່າຢາກໃຫ້ຮູບຂອງເຮົາມີຄວາມເປັນລະບຽບເນາະ ເອົາໄວ້ໂຟນເດີເພື່ອໃຫ້ງ່າຍຕໍ່ການຫາ ງ່າຍຕໍ່ການເຮັດຕ່າງໆ. ໂອເຄ ປຶບ ຫຼັງຈາກສຳເລັດຮູບຂອງເຮົາລຽບຮ້ອຍເບິດແລ້ວເນາະ ໂຕນີ້ ປຶບ ເຮົາກໍພຽງແຕ່ໄປເຂົ້າ Google ອີກຄັ້ງເນາະ. ໂອເຄ ເປີດໜ້າໃໝ່ກໍໄດ້ເນາະ ປຶບ ເປີດໜ້າໃໝ່ແນວນີ້ ແລ້ວມາເຂົ້າ mofa ເນາະ mofa.gov.la. ໂອເຄ ປຶບ ຄລິກເຂົ້າໄປໃນລິ້ງຂອງກະຊວງການຕ່າງປະເທດເນາະ ຄລິກເຂົ້າໄປໃນລິ້ງຂອງກະຊວງການຕ່າງປະເທດ ປຶບ ຫຼືຢາກມາເຂົ້າໂຕຟອມໜັງສືຜ່ານແດນກໍໄດ້ເດີ ສອງອັນ. ຢູ່ໃນນີ້ຈະມີຂ່າວຫຍັງຕ່າງໆເນາະ ໃນວຽກງານການຕ່າງປະເທດ ແຕ່ວ່າຜູ້ໃດທີ່ສົນໃຈກໍສາມາດອ່ານຕື່ມ ຫຼືວ່າເອົາເປັນຂໍ້ມູນເນາະ ໃນການໃຊ້ຮ່ຳໃຊ້ຮຽນເນາະ ບັນດາຄົນທີ່ຮຽນກົດໝາຍບໍ ຮຽນພົວພັນອີ່ຫຍັງຕ່າງໆ ກໍສາມາດນຳໃຊ້ໄດ້. ຟອມໜັງສືຜ່ານແດນ ໂອເຄເນາະ ມັນຈະມີຢູ່ສາມຟອມເນາະ. ອັນນີ້ແມ່ນອັນໃບອະນຸຍາດຜູ້ປົກຄອງສຳລັບຜູ້ທີ່ອາຍຸເນາະ ອາຍຸຍັງບໍ່ຮອດ 18 ປີເນາະ ອາຍຸບໍ່ຮອດ 18 ປີ ບໍ່ຮອດ 18 ປີ ກະແມ່ນຕ້ອງໄດ້ໂຫຼດຟອມໂຕນີ້ເນາະ ເພື່ອໄປໃຫ້ນາຍບ້ານເຊັນເນາະ ໂຕນີ້ໃຫ້ນາຍບ້ານເຊັນ. ໂອເຄ ໂຕນີ້ເນາະ ກະສຳລັບພໍ່ສຳລັບແມ່ເນາະ ທີ່ວ່າຕ້ອງການເອົາໃຫ້ເຮັດພາສປອດໃຫ້ລູກເປັນຫົວຂອງລູກເອງເລີຍນະເນາະ ກະແມ່ນເຮົາຕ້ອງໄດ້ເຮັດໃບອະນຸຍາດຂອງຜູ້ປົກຄອງເນາະ ເຮັດໃບອະນຸຍາດຂອງຜູ້ປົກຄອງ ເພື່ອວ່າຈະໄດ້ໃຫ້ລາວເຮັດເອງເນາະ. ກຳນົດຂອງເດັກນ້ອຍລະແມ່ນໃຊ້ເວລາ 5 ປີເນາະ ສຳລັບຂອງຜູ້ໃຫຍ່ທີ່ອາຍຸເກີນ 18 ປີລະແມ່ນ 10 ປີ. ໂອເຄ ປຶບ ຈາກນັ້ນກະແມ່ນຟອມ ອັນໂຕນີ້ແມ່ນລັດຖະການ ລະກະໂຕການທູດເນາະ ເຊິ່ງເຮົາປະຊາຊົນທົ່ວໄປອາດຈະບໍ່ໄດ້ໃຊ້ເນາະ ອາດຈະມາເຂົ້າໂຕນີ້ເລີຍເນາະ ຟອມໜັງສືຜ່ານແດນທົ່ວໄປ. ໂອເຄ ປຶບ ຄລິກດາວໂຫຼດ. ຈາກນັ້ນລະເຮົາຈະໄດ້ຮູບແບບໂຕນີ້ເລີຍເນາະ ມາ ນີ້ເນາະ ເຮົາສາມາດດາວໂຫຼດ ລະກະສັ່ງພຣິ້ນໄດ້ເລີຍເນາະ. ໂອເຄ ອາຈານຈະເອົາເຂົ້າມາດັອກຄິວເມັນ ປຶບ ນີ້ເນາະ ສາມາດສັ່ງປຣິ້ນ ລະກະໄປຂຽນເນາະ ເອົາຮູບໃສ່ ຂຽນຊື່ຫຍັງຕ່າງໆນີ້ເນາະ ປະມານ 5 ຫາ 10 ນາທີກະຖືວ່າສຳເລັດ. ສຳລັບໂຕອັນບັດປະຈຳຕົວນີ້ເນາະ ບັດປະຈຳຕົວນີ້ກະແມ່ນເຮົາຕັດໃສ່ ໃນເດືອນພຶດສະພາປີ 2025 ນີ້ລະແມ່ນເຄື່ອງມືເພິ່ນຍັງບໍ່ທັນສຳເລັດເນາະ ໃນການເຮັດບັດປະຈຳໂຕ. ເຮົາສາມາດດາວໂຫຼດແຈ້ງການໃນການເຮັດພາສປອດໄດ້ເນາະ. ດຽວອາຈານຈະເອົາໃຫ້ເບິ່ງຕື່ມ ໂຕນີ້. ໂຕນີ້ກະພຽງແຕ່ກັອບປີ້ບັດປະຈຳໂຕມາໃສ່ນີ້ ລະກະເຊັນຜູ້ກ່ຽວ ກະຖືວ່າມີສອງໃບ. ໂຕນີ້ກະຖືວ່າສຳເລັດຮຽບຮ້ອຍເນາະ. ໂອເຄ ປຶບ ບາດນີ້ເຮົາມາເບິ່ງຮູບຂອງເຮົາກັບພາສປອດ. ຖ້າເປີດເປັນ PDF ນີ້ກໍຄືຊິບໍ່ ອັນນີ້ແຫຼະເນາະ ນີ້ ປຶບ ເຮົາບໍ່ສາມາດທີ່ຈະວາງຮູບຂອງເຮົາໃສ່ນີ້ໄດ້ເລີຍໄດ໋ເນາະ ຮູບ ເພາະວ່າມັນເປັນບຣາວເຊີເດ້ ໂຕນີ້ເນາະ ມັນບໍ່ສາມາດທີ່ຈະວາງໄດ້. ໂອເຄ ອາຈານຈະເຮັດແບບຄຣອບມາໃສ່ຊະເນາະ ຄຣອບມາໃສ່ ສົມມຸດ ປຶບ ໂອເຄ ເຮົາໄດ້ຮູບມາໜຶ່ງອັນແລ້ວ ເຊບເນາະ ມາໄວ້ຢູ່ພິກເຈີເນາະ ແມ່ນຟອມພາສປອດ ປຶບ ເພື່ອຄວາມໄວ ພິກເຈີ ຟອມພາສປອດ ນີ້ເນາະ ໂຕນີ້ເຮົາໄດ້ຂຶ້ນມາແລ້ວ. ໂຕນີ້ຈະເຮັດເປັນຕົວຢ່າງໃຫ້ເບິ່ງຊື່ໆເນາະ. ສຳລັບໂຫຼດມາແລ້ວຕ້ອງໄດ້ຂຽນເນາະ ຕ້ອງໄດ້ຂຽນ ເພື່ອວ່າເຮົາຊິເອົາໄປຍື່ນຢູ່ກົມກົງສຸນເນາະ ນີ້. ໂອເຄ in front of text ປຶບ ຮຽບຮ້ອຍເນາະ. ອັນນີ້ແມ່ນຟອມເຮັດພາສປອດ. ບັດນີ້ເຮົາຢາກໄດ້ຮູບເນາະ ຮູບທີ່ວ່າເອົາມາແປະນີ້. ໂອເຄ ຮູບນີ້ກໍເອົາຂຶ້ນມາດ້ານເທິງກ່ອນ front of text ປຶບ ສຳລັບກົມກົງສຸນເພິ່ນຕ້ອງການຮູບສອງໃບເນາະ ເຮົາອາດຈະເຮັດແຕ່ສີ່ ຫົກ ເຮັດຫົກໃບກໍໄດ້ເນາະ ບໍ່ຈຳເປັນຕ້ອງເຮັດຮອດໂຫຼໜຶ່ງດອກເນາະ ເພິ່ນຕ້ອງການແຕ່ຫົກໃບ ພາສປອດໜຶ່ງຫົວ. ໂອເຄເນາະ ໂຕນີ້ແມ່ນຖືວ່າສຳເລັດເນາະ ແລ້ວກໍໄປຈ້ຳການາຍບ້ານອັນດຽວກໍສາມາດຮຽບຮ້ອຍເນາະ. ເຮົາກໍສາມາດເອົາຮູບນີ້ໃສ່ບໍ ຫຼືວ່າເອົາໄປປຣິ້ນ ແລ້ວກໍເອົາມາຕິດໄດ້ເລີຍເນາະ ຂຽນອີ່ຫຍັງຕ່າງໆ ຊື່ ແລ້ວກໍນາມສະກຸນເນາະ ຊື່ລາວ ແລ້ວກໍຊື່ພາສາອັງກິດ. ຫຼັງຈາກນັ້ນເນາະ ເຮົາຈະເຮັດຈັ່ງໃດຕໍ່ເນາະ? ຫຼັງຈາກທີ່ວ່າເຮົາສຳເລັດເນາະ ສຳເລັດຟອມຮຽບຮ້ອຍແລ້ວເນາະ ສຳເລັດເບິດ ມີບັດປະຈຳໂຕ ເຊັນນາຍບ້ານເນາະ ແລ້ວມີຮູບເຮົາໃສ່ໂຕນີ້ ໂຕນີ້ໂຕກັອບປີ້ເນາະ ອາຈານໄດ້ເຮັດແລ້ວ ເຮົາກໍສາມາດໄປກົມກົງສຸນໄດ້ເລີຍເນາະ ເຮັດວຽກວັນຈັນເຖິງວັນສຸກ. ກະເຮົາມີແຕ່ໄປສະຖານທີ່ເລີຍເນາະ ສະຖານທີ່ແມ່ນຢູ່ນີ້ເນາະ ສີບຸນເຮືອງນີ້ເນາະ ສີບຸນເຮືອງ ກະຊວງການຕ່າງປະເທດ ກົມກົງສຸນເນາະ. ໄປວັນຈັນຫາວັນສຸກ ເລີ່ມເຮັດວຽກ 8 ໂມງຈົນຮອດ 4 ໂມງເລີຍເນາະ 4 ໂມງ. ໂຕນີ້ເຮົາກໍໄປດ້ານໜ້ານີ້ເນາະ ເປັນບ່ອນເອົາຄິວເນາະ. ດຽວນີ້ສະດວກສະບາຍເນາະ ແມ່ນມີຄວາມສະດວກສະບາຍວ່ອງໄວ ແລ້ວກໍບໍ່ໄດ້ເຮັດຟອມອອນລາຍອີ່ຫຍັງແລ້ວເນາະ ມີແຕ່ເຮົາເຮັດ ຫຼັງຈາກເຮົາສຳເລັດເອກະສານເຮົາແລ້ວ ກໍສາມາດໄປກົມກົງສຸນໄດ້ເລີຍເນາະ ແລ້ວກໍໄປຍື່ນ ແລ້ວກໍເອົາຄິວ ກໍເພື່ອສຳພາດ. ແລະ ສຳລັບການເຮັດພາສປອດເນາະ ແມ່ນ ອັນນີ້ແມ່ນດ້ານໃນເນາະ ຂອງກົມກົງສຸນທີ່ວ່າລໍຖ້າເນາະ. ຄົນກະຄ່ອນຂ້າງຫຼາຍແດ່ເນາະ ແຕ່ວ່າເພິ່ນເຮັດກະມີຫຼາຍປ່ອງ ມີຫຼາຍບ່ອນສຳພາດເນາະ ຖືວ່າສະດວກສະບາຍດຽວນີ້ເນາະ ສະດວກສະບາຍ. ສຳລັບພາສປອດລະແມ່ນຕອນອາຈານເຮັດນີ້ລະແມ່ນ 880,000 ເນາະ ຫົວໜຶ່ງ 40 ໂດລາ. ໂອເຄ 40 ໂດລາເນາະ 40 ໂດລາ. ສຳລັບທຳມະດາເນາະ ເປັນຫົວທຳມະດາ. ສຳລັບ 60 ໂດລານີ້ລະແມ່ນເປັນ e-passport ເນາະ e-passport ມັນຈະມີຢູ່ 40 ໜ້າເນາະ ໂຕນີ້ ແລ້ວກະມີອັນ ຊິບຢູ່ທາງໃນນັ້ນນຳເນາະ ນະ ຂຶ້ນນຳຄວາມສະດວກວ່າເຮົາຕ້ອງການແບບໃດເນາະ. ສຳລັບອາຈານເອງກໍບໍ່ໄດ້ໄປຕ່າງປະເທດໄກເນາະ ກໍເຮັດແບບທຳມະດານີ້ກໍໄດ້ເນາະ 40 ໂດລາ. ສຳລັບນີ້ແມ່ນລາຍລະອຽດ ຖ້າວ່າເຮົາຕ້ອງການດ່ວນເນາະ ອັນນີ້ເຮົາຕ້ອງການດ່ວນນີ້ ຊູມເຂົ້າໄປ ຖ້າວ່າດ່ວນ 1 ວັນນີ້ລະແມ່ນ 1 ລ້ານກີບເນາະ 1 ວັນ. ຖ້າວ່າດ່ວນ 3 ວັນນີ້ 500,000 ກີບ, ຖ້າວ່າດ່ວນ 5 ວັນນີ້ 300,000 ກີບເນາະ. ສຳລັບອາຈານລະແມ່ນເອົາແບບທຳມະດາເນາະ ກໍຄື 2 ອາທິດເນາະ 2 ອາທິດເນາະ ຫຼືວ່າ 10 ວັນລັດຖະການ 10 ວັນລັດຖະການ ເຮົາບວກເອົາໂລດເນາະ 10 ວັນລັດຖະການ ຄັນເຮົາບໍ່ຟ້າວບໍ່ຟັ່ງຫຍັງ ກໍສາມາດທີ່ຈະເຮັດແບບທຳມະດາກໍເປັນໄປໄດ້ເນາະ ເຮັດແບບທຳມະດາ. ໂອເຄ ສຳລັບຄລິບນີ້ກໍຖືວ່າຍາວສົມຄວນເນາະ ເຮັດໃຫ້ເຮົາໄດ້ເຮັດທັງພາສາ ນຳໃຊ້ AI ເຂົ້າໃນການເຮັດ ໃຊ້ຊີວິດປະຈຳວັນເຮົາເນາະ ແລ້ວກໍເຮັດພາສປອດເນາະ ເພື່ອເຮົາຈະໄດ້ຮັບໂອກາດໃນການໄປຮຽນຕໍ່ ໄປທ່ອງທ່ຽວ ໄປຫຍັງຕ່າງໆ ລຳດັບການເຮັດວຽກຫຍັງຕ່າງໆ. ແລ້ວສຸດທ້າຍກໍແມ່ນຈຸດຂອງບ່ອນເຮັດຫັ້ນກໍແມ່ນຢູ່ສີບຸນເຮືອງຫັ້ນແຫຼະເນາະ ສີບຸນເຮືອງຢູ່ແຖວອະນຸສາວະລີເລີຍເນາະ. ໂອເຄ ເພື່ອທ່ານທີ່ບໍ່ຮູ້ເນາະວ່າຢູ່ຈຸດໃດຂອງບ່ອນເຮັດເນາະ ເພາະວ່າຫຼາຍຄົນກໍບໍ່ຮູ້ເນາະ ອັນນີ້ກໍຊິບອກຕື່ມເລີຍເນາະ. ນີ້ເນາະ ປະຕູໄຊ ປະຕູໄຊ ຫຼືວ່າອະນຸສາວະລີນີ້ເນາະ ປະຕູໄຊ. ໂອເຄ ກົມກົງສຸນແມ່ນຈະຢູ່ນີ້ເລີຍເນາະ ນີ້ ນີ້ເນາະ Consular Ministry ເນາະ ນີ້ ຢູ່ຕິດທາງເລີຍເນາະ ຄົນຫຼາຍໆ ລົດຫຼາຍໆດອກເນາະ. ເນາະ ຜູ້ໃດຮູ້ປະຕູໄຊນີ້ເນາະ ກະຖືວ່າຢູ່ໃກ້ຄຽງກັນທີ່ສຸດເລີຍເນາະນີ້. ຖ້າວ່າຜູ້ໃດຮູ້ປະຕູໄຊເນາະ ຫຼືວ່າອະນຸສາວະລີນີ້ ກະແມ່ນຢູ່ໃກ້ໆນີ້ເນາະ ອາດຈະມາລົງນີ້ບໍ ຫຼືວ່າຢູ່ນີ້ເລີຍກະໄດ້. ໂອເຄ ສຳລັບຄລິບນີ້ແມ່ນຈົບພຽງເທົ່ານີ້ເນາະ. ຖ້າວ່າມີປະໂຫຍດ ແລ້ວກະມີຊ່ວຍໃຫ້ທຸກຄົນໄດ້ແກ້ບັນຫາ ສ້າງສິ່ງໃໝ່ໆໃຫ້ເຮົາໄດ້ຮູ້ໄດ້ເຫັນເນາະ ກະຊ່ວຍກົດໄລກົດແຊ ແລ້ວກະເບິ່ງຕື່ມໄດ້ເນາະ. ໃນຄອສຮຽນ AI ຂອງເຮົາກໍມີພາເຮັດຈັ່ງຊີ້ເຊັ່ນດຽວກັນເນາະ. ສຳລັບມື້ນີ້ສະບາຍດີ.